ໂຕບໍ່ໄດ້ມີແກ້ວມັງກອນບໍ່ ມອນ? ບໍ່ມີ. ພຸ້ນກຳລັງອັນວ່າ ອັນນີ້ເຮັດຮົ້ວ ປູກຜັກພີ່ນ້ອງເອີຍ. ຜັກຫຍັງດູບໍ່ແຊບວ່າຊັ້ນວ່າ. ບໍ່ແຊບແລ້ວ. ບໍ່ໄດ້ປູກໝາກພິກນຳບໍ່ນ້ອງ? ຄືບໍ່ປູກໝາກເຜັດນຳແດ່? ຍັງ ຍັງບໍ່ໄດ້ປູກ ຍັງ. ນີ້ເດ້ ຫາແຕ່ເອົາມາປູກສອງສາມອັນ ໂດຍ ຕົ້ນເນາະ. ໂດຍ. ອັນນີ້ຫາແຕ່ເຮັດແລ້ວບໍ່? ໂດຍ ຍັງແລ້ວນີ້ແຫຼະ ເຮົາປູກ. ຜັກຫຍັງມ່ອນນີ້ນະ? ຜັກເຜືອກ ຜັກຄຸມໆນີ້ແຫຼະ. ຜັກກາດຫີນ. ໂດຍ. ຜັກກາດຫີນແດ່. ໂດຍ. ນີ້ເດ້ ຄັນຊື້ກ້ວຍມາໂຕກະປູກໄວ້ນີ້ ປູກໄວ້ແຄມມານີ້ຈັກສອງຕົ້ນ. ໂດຍ. ເວລານັ້ນກະໃຫ້ມັນກະໃຫຍ່ແຫຼະ. ຢູ່ກັບໃຜແດ່ນ້ອງຊຸມື້ນີ້ລະ? ຢູ່ຜູ້ດຽວແຫຼະ. ຮະ? ຢູ່ຜູ້ດຽວ? ໂດຍ. ຍັງບໍ່ມີບໍ່ຄົນມາຈົກມາຈີບນະ? ບໍ່ມີ. ບໍ່ມີ? ໂດຍ. ເວົ້າແທ້? ເວົ້າແທ້ແຫຼະ ບໍ່ໄດ້ຕົວະ. ເປັນຈັ່ງໃດຄືບໍ່ເປີດໃຈ ອັນວ່າ ອັນຫາຜູ້ບ່າວຜູ້ແພ້ວມາຄຸຍດຽວນີ້ເຫີ? ບໍ່ມີແຫຼະ. ມັນບໍ່ມີ? ໂດຍ. ບໍ່ມີຄົນຈີບບໍ່ເຄີຍ ຫຼືວ່າໂຕບໍ່ເອົາ? ບໍ່ມີແຫຼະ. ຄັນວ່າມີກໍເຮົາບັດບໍ່ຢາກໄດ້ເນາະ ມອນເນາະ. ໂດຍ. ລູກເຮົາບັດຍັງນ້ອຍນຳແດ່. ໂດຍ. ພອນ ອີຫຼ້າໄປໂຮງຮຽນຢູ່ບໍ່ລູກ? ບໍ່ໄດ້ໄປ? ບໍ່ໄປແຫຼະ ໄກເຕີບກ່ອນ ເດັກນ້ອຍນີ້ຢ້ານແຫຼະ ໄປຢູ່ເມືອງຈັນນີ້ແຫຼະ. ເອົ້າ ໝູ່ບໍ່ໄດ້ມີບໍ່ຈະໄປນະ? ບໍ່ມີ. ຢູ່ໃນບ້ານນີ້ເຂົາເຈົ້າບໍ່ໄດ້ໄປໂຮງຮຽນບໍ່ຊັ້ນ ເດັກນ້ອຍສ່ຳນ້ອງພອນນີ້? ໄປແລ້ວເຂົາ ຢູ່ບ້ານ. ຍັງນ້ອຍ ປີໜ້າແຫຼະ. ປີໜ້າຊິໃຫ້ໄປເນາະ. ໂດຍ ຍັງນ້ອຍ. ອັນນີ້ຜັກອັນດຽວກັນໄດ້ບໍ່ນ້ອງນີ້ນະ? ໂດຍ. ໂຕນັ້ນ ໂຕຫວ່ານຜັກຫຍັງຊັ້ນນະ? ນີ້ບໍ່ແມ່ນ ຜັກຫອມນີ້. ຜັກຫອມໂຕນີ້ເນາະ. ໂດຍ ຜັກຫອມ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ລະຫວ່າງໃນ ແລະ ກະຕ່າງປະເທດເນາະ ພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານຫ້ວຍລະອາ ເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ພໍດີວ່າແວະວຽນມາຫາທາງສາວມອນ ແມ່ຮ້າງລ້ຽງດ່ຽວເຮົາມື້ນີ້ ພີ່ນ້ອງເອີຍ. ທີ່ຈິງກໍຢາກມາຫຼາຍມື້ແລ້ວ ພີ່ນ້ອງເອີຍ ບໍ່ມີໂອກາດໄດ້ມາ ມາຊຸດກ່ອນກໍນ້ອງເພິ່ນບໍ່ຢູ່ ສົງໄສໄປຮູດເຂົ້າໄຮ່ ຫຼືວ່າແນວໃດ. ພໍດີວ່າທາງຍາຍອ້າຍເພິ່ນ ຜູ້ເພິ່ນຊ່ອຍເຮັດເຮືອນເຮັດຊານນີ້ແຫຼະເນາະ ພີ່ນ້ອງເນາະ ເພິ່ນຢາກໃຫ້ສາວມອນປູກກ້ວຍວ່າຊັ້ນນະ ປູກເທື່ອເລັກເທື່ອນ້ອຍໄປ ພໍໄດ້ໃຫ້ລູກໃຫ້ເຕົ້າກິນ ຫຼືວ່າຮອດຍາມມັນເປັນໝາກເປັນໜ່ວຍແລ້ວກໍເກັບໄປຂາຍໄດ້ວ່າຊັ້ນວ່າ. ໄປເບິ່ງແດ່ເດີເຮີມເດີ ວ່າໃຫ້ນ້ອງເພິ່ນປູກໄປເທື່ອລະໜ້ອຍວ່າຊັ້ນວ່າເນາະ. ລຸງກໍເລີຍເຂົ້າມາ ອ້າຍເພິ່ນກະໃຫ້ລຸງເຂົ້າມາແຕ່ດົນແລ້ວລະ. ຕອນແລກລຸງວ່າຊິເຂົ້າມາແຕ່ມື້ທີ່ອ້າຍເພິ່ນບອກພຸ້ນແຫຼະ ພີ່ນ້ອງເອີຍ. ແຕ່ທັງນີ້ທັງນັ້ນກະພໍດີວ່າທາງລຸງເຮີມມີວຽກດ່ວນ ຕອນແມ່ນ້ອງເນເນ່ເພິ່ນຕົກເລືອດຕອນນັ້ນແຫຼະເນາະ ພີ່ນ້ອງເນາະ. ເອົ້າ ເລື່ອງອັນນີ້ກະເຮົາກະຄາດເດົາບໍ່ໄດ້ວ່າມື້ໃດຊິເຂົ້າມາ ແລະ ມື້ນີ້ມີໂອກາດກໍເລີຍເຂົ້າມາເນາະ ພີ່ນ້ອງເນາະ. ກະຄືພີ່ນ້ອງຮັບຮູ້ກັນຫັ້ນແຫຼະ ພີ່ນ້ອງເອີຍ. ໂອ້ຍ ຫຼາຍຄູ່ຫຼາຍຄົນກະອັນເວົ້າພື້ນນັ້ນວ່າ ເລື່ອງຂອງ YouTube ເນາະ ພີ່ນ້ອງເນາະ ອອກມາໂຈມຕີກັນ ອອກມາເວົ້າກັນ ບໍ່ຮູ້ວ່າສຸດທ້າຍແລ້ວມັນຊິເປັນແບບໃດ ມັນຊິຈົບຈັ່ງໃດ ເຮົາກໍຕ້ອງຕິດຕາມເບິ່ງອີກເນາະ ພີ່ນ້ອງເນາະ. ທັງທີມງານກໍບໍ່ໄດ້ນິ່ງນອນໃຈ ພີ່ນ້ອງເອີຍ ກໍຢາກມາຊີ້ແຈງໃຫ້ພີ່ໃຫ້ນ້ອງຮັບຊາບນຳກັນຫັ້ນແຫຼະ ວ່າບາງເລື່ອງກະເຮົາບໍ່ໄດ້ເຮັດ ບໍ່ໄດ້ກະທຳ ເຮົາກໍຢາກມາປົກປ້ອງສິດຂອງເຮົາ ປົກປ້ອງສິດທິຂອງຕົວເອງເນາະ ພີ່ນ້ອງເນາະ. ບາງຄົນກໍວ່າແມ່ນລຸງເຮີມແນ່ໆແຫຼະ ໄປເຮັດເຂົາເຈົ້າທ້ອງ ລຸງເຮີມຕ້ອງໄປດູແລລູກເມຍຈັ່ງຊັ້ນຈັ່ງຊີ້ ພີ່ນ້ອງເນາະ. ລຸງບອກ ລຸງເວົ້າຕະຫຼອດເນາະ ພີ່ນ້ອງ ວ່າຄືລຸງກັບແມ່ນ້ອງເນເນ່ນີ້ ຄືລຸງກັບແມ່ນ້ອງເນເນ່ບໍ່ເຄີຍຜິດໃຈກັນ ບັນຫາເລື່ອງຊູ້ສາວຈັກເທື່ອ ຕັ້ງແຕ່ຢູ່ນຳກັນມາ 10 ກວ່າປີ ພີ່ນ້ອງເອີຍ. ແລະ ແມ່ນ້ອງເນເນ່ລາວກໍເຊື່ອໃຈວ່າລຸງບໍ່ແມ່ນຄົນທີ່ຊິແບບວ່າເຮັດຫຍັງແລ້ວບໍ່ມີຄວາມຮັບຜິດຊອບນະ ພີ່ນ້ອງເນາະ. ຄັນເຮົາຜິດພາດໄປ ຄັນມັນແມ່ນເລື່ອງຈິງນະ ພີ່ນ້ອງເນາະ ລຸງກໍບໍ່ຄິດວ່າຢາກຖິ້ມຢາກປະນະ ພີ່ນ້ອງເນາະ. ເພາະຄົນຄົນໜຶ່ງເຮົາສ້າງຂຶ້ນມາດ້ວຍຄວາມຮັກນີ້ ເຮົາກໍຕ້ອງຍອມຮັບໃຫ້ມັນໄດ້ນະ ພີ່ນ້ອງເນາະ ວ່າມັນຊິຜິດພາດຂຶ້ນມາແຫຼະ ບໍ່ຕ້ອງຈຳເປັນຕ້ອງໄປຂ້າໄປທຳແທ້ງນູ້ນນີ້ນັ້ນເອົາອອກດອກ ພີ່ນ້ອງເອີຍ. ເພາະວ່າເຮົາໄດ້ຜິດພາດໄປແລ້ວນະ ຄັນວ່າມັນແມ່ນເລື່ອງຈິງຫັ້ນນະ ພີ່ນ້ອງເນາະ. ແຕ່ວ່າຄືລຸງນີ້ບໍ່ເຄີຍມີບັນຫາກັນກັບຄອບຄົວເລື່ອງມືທີສາມເຂົ້າມາໃນຊີວິດ ແລະ ກໍບໍ່ແມ່ນລຸງຢືນຢັນນອນຢັນ ສາບານບາດໃດກໍໄດ້ພີ່ນ້ອງເນາະ ເລື່ອງທຳສາວໄທທອງແຫຼະ ບໍ່ຮັບຜິດຊອບແຫຼະ ພີ່ນ້ອງບາງຄົນ FC ຫຼືວ່າເພິ່ນອາດຈະບໍ່ມັກລຸງເຮີມ ຫຼືວ່າເພິ່ນອາດຈະມັກແຕ່ເພິ່ນເວົ້າຫຍອກກໍມີ ເພິ່ນວ່າໜ້າຈະເປັນລຸງເຮີມຫັ້ນລະ ເພາະວ່າຄືສຸດແລ້ວໃນທີມງານ ເພິ່ນວ່າລຸງເຮີມບໍ່ໄດ້ໄປໄທຕັ້ງແຕ່ລຸງມາພ້ອມກັນກັບເບົາລີ ແມ່ນ້ອງຢູລິ ແລ້ວກະນ້ອງເນເນ່ ແລ້ວກະແມ່ນ້ອງເນເນ່ຕັ້ງແຕ່ກີ້ພຸ້ນ ພີ່ນ້ອງເອີຍ ຢາກໃຫ້ເຂົ້າໃຈນຳກັນ. ໂຕນີ້ເລື່ອງຊິເກີດມາຈາກໃຜກະລຸງບໍ່ຮູ້ ພີ່ນ້ອງເນາະ ຫຼືວ່າເພິ່ນອາດຊິເວົ້າໄປຊື່ໆ ໂດຍທີ່ແບບເພິ່ນອາດຊິບໍ່ມີແນວເວົ້າ ຫຼືວ່າແນວໃດກໍຕາມແຕ່ເນາະ. ອັນນີ້ກໍບໍ່ຢາກໃຫ້ຄິດຫຍັງໄປຫຼາຍ ພີ່ນ້ອງເອີຍ ຢາກໃຫ້ມັນຖືກມັນຕ້ອງກັນເນາະ. ຜູ້ເພິ່ນເວົ້າຢູ່ກໍຢາກໃຫ້ຢຸດເວົ້າຊະ ສິ່ງທີ່ມັນບໍ່ດີ ສິ່ງທີ່ມັນບໍ່ຄວນເວົ້າກໍບໍ່ເວົ້າກໍຢ່າເນາະ ພີ່ນ້ອງເນາະ. ມັນເສຍຫາຍໃນວົງກວ້າງຫັ້ນແຫຼະ ຫຼາຍຜູ້ຫຼາຍຄົນກໍເລົ່າກັນໄປຕ່າງໆນານານະ ພີ່ນ້ອງເນາະ. ເຮົາກໍບໍ່ຢາກໃຫ້ມັນມີຜົນກະທົບຫຍັງຫຼາຍ ເລື່ອງອອກລົດອອກລາງນີ້ກະຫຼາຍຄູ່ຫຼາຍຄົນ ພີ່ນ້ອງເພິ່ນກໍເວົ້າໂນ່ນນີ້ນັ້ນ ພີ່ນ້ອງເອີຍ. ໂອ້ຍ ແມ່ນຢູ່ ພີ່ນ້ອງ ອັນວ່າ ພີ່ນ້ອງ ອັນວ່າເຫັນວ່າທີມງານອອກລົດອອກລາງກະ ມັນມີອ້າຍຮັກພໍ່ຮັກເພິ່ນຊ່ອຍ ຄືລຸງນີ້ນະ ພີ່ນ້ອງ ຂາຍລົດມາແລ້ວບໍ່ມີໃຜຊ່ອຍຄືລຸງນີ້ ບໍ່ຮູ້ວ່າມື້ໃດຊິໄດ້ ເພາະວ່າເງິນທີ່ຂາຍລົດມາ ເຮົາກໍມາຊື້ຢູ່ຊື້ກິນ ການເດີນທົງເດີນທາງນີ້ ຄ່າບ້ານພັກຫ້ອງເຊົ່າເຮົານຳແດ່ ຢາກໃຫ້ພີ່ນ້ອງເຂົ້າໃຈນຳກັນ. ບໍ່ຮູ້ວ່າມື້ໃດຊິໄດ້ ຫຼືວ່າອາດຈະບໍ່ໄດ້ເລີຍກໍມີເນາະ ພີ່ນ້ອງເນາະ ເພາະວ່າເຮົາຫາເງິນຫາທອງມັນກໍຫາຍາກ ຊຸມື້ນີ້ກໍໄດ້ ຢາກໃຫ້ເຂົ້າໃຈນຳກັນເດີພີ່ນ້ອງເດີ. ເອົ້າ ຕອນນີ້ກໍຢາກໃຫ້ຮັກໃຫ້ຖືກໃຫ້ຕ້ອງກັນຫັ້ນແຫຼະເນາະ. ຄັນວ່າແນວໃດມັນບໍ່ສົມຄວນ ຫຼືວ່າອາດຊິໃສ່ຮ້າຍປ້າຍສີກັນໃຫ້ໝູ່ເພື່ອນເສຍຫາຍ ກໍຢາກໃຫ້ຢຸດຊະ ໂຕນີ້ກໍໄດ້ເນາະ. ອັນນີ້ກໍຊິເວົ້າເປັນຄລິບສຸດທ້າຍຊະລະ ລຸງກໍໄດ້ເນາະ ບໍ່ຢາກໃຫ້ເວົ້າແນວມັນບໍ່ດີຫັ້ນແຫຼະ. ຄັນວ່າເຮັດຫຍັງບໍ່ເປັນ ຫຼືວ່າບໍ່ມີແນວເຮັດອີ່ຫຼີຫຼໍເນາະ ເນາະ ຂໍໃຫ້ເຮົາຢູ່ຊື່ໆຊະ ບໍ່ຕ້ອງໄປພາດພິງເຖິງຜູ້ນັ້ນຜູ້ນີ້ ບໍ່ຕ້ອງພາດພິງເຖິງບຸກຄົນທີສາມເນາະ ພີ່ນ້ອງເນາະ ມັນບໍ່ຄ່ອຍດີປານໃດເນາະ ພີ່ນ້ອງເນາະ. ໄປ ມີແຕ່ວ່າຊິເຂົ້າໄປເບິ່ງທາງສາວມອນພຸ້ນແຫຼະ ພີ່ນ້ອງເອີຍ. ໂດຍ ບໍ່ໄດ້ມາແຕ່ເຫິງແລ້ວ ພີ່ນ້ອງເນາະ ອັນບ້ານສາວມອນນີ້ກໍ ໂອ້ ພຸ້ນ ເກືອໄກ່ຄືມາຫຼາຍແທ້ວະນີ້ ເອົາມາແຕ່ທາງໃດໄກ່? ຮະ? ໄປຂໍ ໄປຂໍມາແຕ່ໃສລະແມ່? ເອົາ ສະບາຍດີເດີແມ່ເດີ ຢູ່ດີມີແຮງ ຢູ່ດີມີແຮງຢູ່ບໍ່? ແຂງແຮງຢູ່ເນາະ. ໂດຍ ໂອ້ ຄືມາຫຼາຍໂຕແທ້ເຮີ້ຍ ວັນນີ້. ເອົາ ສະບາຍດີເດີ ໂດຍ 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 ມາພໍດີ ຄືຫຼາຍແທ້ ມອນໄກ່ເຮືອນໂຕ. ເອົາມາແຕ່ໃສນ້ອງ? ເຮົາລ້ຽງ ເຮົາກັນສາມໂຕ ແຕ່ດາວເຮົາລ້ຽງກັນເປັນລູກນີ້ຫຼາຍ. ໂອ້ ຕອນທຳອິດທຳບໍ່ນະມີສາມໂຕ. ໂດຍ ມີແຕ່ສາມໂຕ ແມ່ນີ້ແຫຼະ ແມ່ນີ້ນີ້. ເອົາແມ່ດຳນີ້ແລ້ວກະອັນ ໂດຍ ແມ່ໂຕນັ້ນເນາະ. ໂດຍ ຈະລ້ຽງເປັນ ໄດ້ລູກຈະຫຼາຍແຫຼະ. ໄດ້ລູກມາກະແຜ່ຂຶ້ນ. ໂດຍ. ຄິດຮອດລຸງຢູ່ບໍ່ເຮີ້ຍ? ບໍ່ໄດ້ພໍ້ກັນແຕ່ເຫິງ. ຄິດຮອດແຫຼະ. ໂດຍ. ດົນແລ້ວບໍ່ໄດ້ ບໍ່ໄດ້ເຫິງ ອັນເຫິງແດ່ໄດ໋ພີ່ນ້ອງເອີຍ ບໍ່ໄດ້ມາ. ໂດຍ ເຫິງແຫຼະ. ພໍ້ກັນກັບນ້ອງເພິ່ນ. ໂດຍ. ຮູດແລ້ວບໍ່ເຂົ້າໄຮ່? ຍັງ ໄປມື້ອື່ນແຫຼະ ຢ່າຮູດ. ຊິຮູດມື້ອື່ນ? ໂດຍ ມື້ນີ້ຝົນຕົກ. ອໍ ໂດຍ ໂດຍ ໄດ້ຍິນຕັ້ງແຕ່ບໍ່ໄລເວົ້າຕະກີ້ພຸ້ນ ພີ່ນ້ອງເອີຍ ເພິ່ນວ່າເພິ່ນແວະມາຫາສາວມອນ ແຕ່ວ່າອ້າຍ ໂດຍ ໃຫຍ່ ອ້າຍໃຫຍ່ໃຈດີເພິ່ນກໍບອກຢູ່ວ່າ ໂດຍ ແວະອັນວ່າຫານ້ອງມອນແດ່ເດີ ໂດຍ ເຮີມເດີ ວ່າຊັ້ນວ່າ ອ້າຍເພິ່ນ ພີ່ນ້ອງເອີຍ ຜູ້ເພິ່ນເຮັດເຮືອນເຮັດຊານ ໂດຍ ເຂົ້າຟືນເຂົ້າໄຟໃຫ້ທາງນ້ອງມອນນີ້ແຫຼະ. ໂດຍ. ແລ້ວເພິ່ນກໍໃຫ້ລຸງອັນວ່າ ມາຖາມເບິ່ງວ່າກ້ວຍທີ່ນ້ອງອັນເພິ່ນປູກຕອນໃຫຍ່ແລ້ວບໍ່ນະ? ໃຫຍ່ແລ້ວແຫຼະ. ໃສ ຢູ່ໃສເຮີ້ຍ? ນີ້ແຫຼະ. ໄປ ພາໄປເບິ່ງແດ່ ເລາະເບິ່ງແດ່. ອ້າຍເພິ່ນວ່າ ຄັນວ່ານ້ອງເພິ່ນຢາກປູກ ບໍ່ມີແນວເຮັດກະ ໂດຍ ໃຫ້ນ້ອງເພິ່ນປູກໄປເທື່ອລະເລັກເທື່ອລະໜ້ອຍໄດ້ບໍ່ ວ່າຊັ້ນ ເຮັດຮົ້ວອ້ອມເອົາເທື່ອລະສວນ. ເອົາ ສະບາຍດີເດີບ່າວບຸນເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ. ໂດຍ. ອີ່ພໍ່ມາລ້ຽງງົວບໍ່ພໍ່? ໂດຍ. ພໍ່ຕູ້ງົວງາມ ພີ່ນ້ອງເອີຍ ມີແຕ່ງົວໂຕງາມໆເດ້ ງົວພໍ່ຕູ້ນີ້. ໂອ້ ຫຍ້າມັນເລີ່ມຂຶ້ນແລ້ວເນາະ ມອນເນາະ ເລີ່ມຫົກອີກແລ້ວເນາະນ້ອງເນາະ. ໂດຍ ຫົກແລ້ວ ເຮົາບໍ່ໄດ້ຖາງ ເຮົາຍັງເຮັດວຽກຍັງບໍ່ໄດ້ແລ້ວ ເຮັດໄຮ່ນີ້ແຫຼະ. ເຮັດວຽກຢູ່. ໂດຍ. ຊຸມື້ນີ້ເຮັດຫຍັງນ້ອງ? ເຮົາໄປກັນເຮັດໄຮ່ນີ້ແຫຼະ. ໂດຍ ຍັງບໍ່ໄດ້ແລ້ວ. ໂດຍ ໂດຍ. ນີ້ ອໍ ອັນນີ້ຕົ້ນນີ້ບໍ່ ທີ່ເຮົາປູກຕະກີ້ນະ? ໂດຍ ຕົ້ນນີ້ແຫຼະ. ຄັນສົມມຸດວ່າອ້າຍເພິ່ນຢາກໃຫ້ປູກເດ້ ເຮົາປູກເທື່ອລະໜ້ອຍ ເທື່ອລະໜ້ອຍໄປຊີ້ ແລ້ວມັນໃຫຍ່ແລ້ວເຮົາຈັ່ງປະນີ້ໄດ້ບໍ່ມ່ອນ? ໂດຍ ປະຢ້ານງົວນີ້ກິນແຫຼະ ປະຢ້ານແບ້ນີ້ກິນແຫຼະ ຫຼາຍນີ້. ກິນເອັດໂຮນີ້ແຫຼະ. ບໍ່ ເຮົາປູກແລ້ວເຮົາເຮັດຮົ້ວເທື່ອລະເປັນສວນເປັນສວນໄປແດ່ ມັນໃຫຍ່ແລ້ວເຮົາຈັ່ງອັນນີ້ໄດ້ບໍ່ນ້ອງ? ໄດ້ ນີ້ແຫຼະເຮົາປູກນີ້ບັນ. ໂດຍ ອັນນີ້ສັບປະລົດ ໂດຍ ຫຼືບັກນັດນັ້ນເອງ. ໂດຍ. ອໍ ນ້ອງເພິ່ນກໍຍັງບໍ່ມີທຶນມີຮອນຢາກປູກ ແຕ່ວ່າມັນບໍ່ມີອັນ ໂດຍ ແນວປູກພີ່ນ້ອງເອີຍ. ໂດຍ. ນີ້ອ້າຍເພິ່ນວ່າໄປຖາມສາວມອນແດ່ວ່າຢາກປູກກ້ວຍບໍ່ ວ່າຊັ້ນ ຢາກປູກຢູ່ບໍ່ກ້ວຍ? ຢາກປູກແຫຼະ ຄັນມີກໍປູກ. ຄັນມີກໍປູກເນາະ. ໂດຍ. ໂດຍ ໂດຍ ມີແຕ່ວ່າດຽວລຸງຊິໂທໄປຫາອ້າຍເພິ່ນອີກເທື່ອໜຶ່ງ. ໂດຍ. ຄັນໄດ້ມັນ ອັນເບ້ຍມັນມາກໍປູກເນາະນ້ອງເນາະ. ໂດຍ. ແລະຫາອັນຮົ້ວເຮັດເອົາ. ໂດຍ. ພໍກິນຢູ່ບໍ່ປີນີ້ ເຂົ້າກຸ້ມກິນຢູ່ບໍ່? ເຮົາບໍ່ຮູ້ ຍັງບໍ່ໄດ້ຮູດແຫຼະ. ຍັງບໍ່ໄດ້ຮູດຊ້ຳ. ໂດຍ ຍັງບໍ່ໄດ້ຮູດ. ງາມຢູ່ບໍ່ມ່ອນ? ງາມຕື້ ອັນລົບໝົດເລີຍ. ອໍ ມັນງາມຈົນລົ້ມ. ໂດຍ ອັນລົບ. ຄິດວ່າໄດ້ຈັກສອບມ່ອນ ຄິດວ່າ? ໄດ້ແຫຼະ ຊ່ຳ 10 ສອບນີ້ແຫຼະ ຊ່ຳນີ້ແຫຼະ. 10 ປາຍສອບນີ້ແຫຼະເນາະ ຄັນເຕັມທີ່ກໍເນາະ. ໂດຍ. ເຮົາບໍ່ຮູ້ ແຕ່ຍັງບໍ່ໄດ້ຮູດ. ໂດຍ ໂດຍ. ປະມານ ເອົ້າ ນີ້ແຫຼະ. ແລ້ວບັດເຂົ້າໂຕຊື້ໄວ້ນັ້ນເບິດແລ້ວບໍ່ ຫຼືວ່າຍັງຢູ່? ຍັງສອງສອບ. ອໍ ພໍດີຮອດເຂົ້າໃໝ່ພໍດີເນາະ. ໂດຍ. ໂດຍ ໂດຍ. ເຮັດໂຮ ເຮັດຮົ້ວປູກເອົາ ປູກຜັກ. ໂດຍ. ອັນໂຕເຮັດຮົ້ວນັ້ນໃຜເຮັດຊັ້ນນະ? ແມ່ກັບເຮົານີ້ແຫຼະເຮັດ. ໃສ່ໄປເບິ່ງປະ ພີ່ນ້ອງເອີຍ. ເຮົາຫວ່ານແລ້ວຊອງຜັກນີ້ແຫຼະ. ຜັກບໍ່ແຊບລະເຮົາຫວ່ານ. ຮະ? ໄປ ຜັກບໍ່ແຊບນີ້ແຫຼະເຮົາຫວ່ານ. ຜັກບໍ່ແຊບ ເປັນໃດຄືວ່າຜັກບໍ່ແຊບ? ບໍ່ແຊບແລ້ວ ຜັກຂົມໆ. ຜັກຂົມ ໆ. ໂດຍ. ຄັນເຮັດຮົ້ວແບບນີ້ແຫຼະ ເຮົາຊື້ກ້ວຍມາປູກໄວ້ຊີ້ນະມ່ອນ. ເຮົາກໍ ໂດຍ ປູກກ້ວຍນຳແດ່ຊີ້ນະນ້ອງ. ປູກກ້ວຍບໍ່ໄດ້ເດ້ ເຮົາຜັກແລ້ວ ປູກຜັກ ເອາະແລ້ວຜັກ. ປູກກ້ວຍນຳ ປູກຜັກນຳ ເວລາກິນຜັກແລ້ວກໍກ້ວຍກໍໃຫຍ່ພໍດີ. ສວນໂຕບໍ່ໄດ້ມີແກ້ວມັງກອນບໍ່ມ່ອນ? ບໍ່ມີ. ພຸ້ນ ກຳລັງອັນວ່າ ອັນນີ້ເຮັດຮົ້ວ ປູກຜັກພີ່ນ້ອງເອີຍ. ໂດຍ. ຜັກຫຍັງດູບໍ່ແຊບວ່າຊັ້ນວ່າ. ບໍ່ແຊບແລ້ວ. ບໍ່ໄດ້ປູກໝາກພິກນຳບໍ່ນ້ອງ? ຄືບໍ່ປູກໝາກເຜັດນຳແດ່? ຍັງ ອໍ ຍັງບໍ່ໄດ້ປູກ ຍັງ. ນີ້ເດ້ ຫາແຕ່ເອົາມາປູກສອງສາມອັນ ໂດຍ ຕົ້ນເນາະ. ໂດຍ. ອັນນີ້ຫາແຕ່ເຮັດແລ້ວບໍ່? ໂດຍ ຍັງແລ້ວນີ້ແຫຼະ ເຮົາປູກ. ຜັກຫຍັງມ່ອນນີ້ນະ? ຜັກເຜືອກ ຜັກຂົມໆນີ້ແຫຼະ. ຜັກກາດຫີນ. ໂດຍ. ຜັກກາດຫີນແດ່. ໂດຍ. ນີ້ເດ້ ຄັນຊື້ກ້ວຍມາໂຕກະປູກໄວ້ນີ້ ປູກໄວ້ແຄມມານີ້ຈັກສອງຕົ້ນ. ໂດຍ. ເວລານັ້ນກະໃຫ້ມັນກະໃຫຍ່ແຫຼະ. ຢູ່ກັບໃຜແດ່ນ້ອງຊຸມື້ນີ້ລະ? ຢູ່ຜູ້ດຽວແຫຼະ. ຮະ? ຢູ່ຜູ້ດຽວ? ໂດຍ. ຍັງບໍ່ມີບໍ່ຄົນມາຈົກມາຈີບນະ? ບໍ່ມີ. ບໍ່ມີ? ໂດຍ. ເວົ້າແທ້? ເວົ້າແທ້ແຫຼະ ບໍ່ໄດ້ຕົວະ. ເປັນຈັ່ງໃດຄືບໍ່ເປີດໃຈ ອັນວ່າ ອັນຫາຜູ້ບ່າວຜູ້ແພ້ວມາຄຸຍດຽວນີ້ເຫີ? ບໍ່ມີແຫຼະ. ມັນບໍ່ມີ? ໂດຍ. ບໍ່ມີຄົນຈີບບໍ່ເຄີຍ ຫຼືວ່າໂຕບໍ່ເອົາ? ບໍ່ມີແຫຼະ. ຄັນວ່າມີກໍເຮົາບັດບໍ່ຢາກໄດ້ເນາະໝໍເນາະ. ໂດຍ. ລູກເຮົາບັດຍັງນ້ອຍນຳແດ່. ໂດຍ. ພອນ ອີຫຼ້າໄປໂຮງຮຽນຢູ່ບໍ່ລູກ? ບໍ່ໄດ້ໄປ? ບໍ່ໄປແຫຼະ ໄກມັນເຕີບກ່ອນ ນິດໜ້ອຍນີ້ຢ້ານແຫຼະ ໄປຢູ່ເມືອງຈັນນີ້ແຫຼະ. ເອົ້າ ໝູ່ບໍ່ໄດ້ມີບໍ່ຈະໄປນະ? ບໍ່ມີ. ຢູ່ໃນບ້ານນີ້ເຂົາເຈົ້າບໍ່ໄດ້ໄປໂຮງຮຽນບໍ່ຊັ້ນ ເດັກນ້ອຍສ່ຳນ້ອງພອນນີ້? ໄປແຫຼະ ເຂົາຢູ່ບ້ານ ຍັງນ້ອຍ ປີໜ້າແຫຼະ. ປີໜ້າຊິໃຫ້ໄປເນາະ. ໂດຍ ຍັງນ້ອຍ. ອັນນີ້ຜັກອັນດຽວກັນໄດ້ບໍ່ນ້ອງນີ້ນະ? ໂດຍ. ໂຕນັ້ນ ໂຕຫວ່ານຜັກຫຍັງຊັ້ນນະ? ນີ້ບໍ່ແມ່ນ ຜັກຫອມນີ້. ຜັກຫອມໂຕນີ້ເນາະ. ໂດຍ ຜັກຫອມ. ຫາແຕ່ເຮັດແລ້ວ. ໂດຍ ຍັງແລ້ວ. ຊຸມື້ນີ້ນະ ໂຕເຮັດຫຍັງໝອນຊຸມື້ນີ້? ເຮົາໄປຮັບຈ້າງ. ຮັບຈ້າງ? ໂດຍ. ຮັບຈ້າງຫຍັງນ້ອງ? ຮັບຈ້າງໄປເສຍຫຍ້າມັນຕົ້ນ. ເສຍຫຍ້າມັນຕົ້ນແດ່. ໂດຍ. ໄປເຮັດອັນນ່າ ສວນຕົວເອງແດ່ເນາະ. ໂດຍ. ບໍ່ໄດ້ໄປກຣີດແລ້ວບໍ່ເຮີ້ຍຢາງ ຊຸມື້ນີ້ບໍ່ໄດ້ໄປກຣີດຢາງ? ບໍ່ແຫຼະ ເຮົາຢູ່ບ້ານນີ້ແຫຼະ. ເຮົາຢູ່ບ້ານນີ້ແຫຼະ. ໂດຍ ຢູ່ບ້ານກຽງຈອງຕະເດົາ ເຮົາໄປເກັບຢາງ ບໍ່ແມ່ນກຣີດ. ອໍ ໄປເກັບຢາງ. ໂດຍ ລາວບອກຈະໄປເກັບແບບນີ້ແຫຼະ. ໂດຍ ໂດຍ. ອັນນີ້ນີ້ກັນທັງໄກ່ກັນທັງແວ້ ພີ່ນ້ອງເອີຍ ກັນໄດ້ ໂດຍ ສອງຢ່າງໂຕນີ້. ໂດຍ. ກັນແວ້ແດ່ ກັນໄກ່ແດ່. ໂດຍ. ຊື້ກ້ວຍມາກໍປູກໄວ້ຫັ້ນ ປູກໄວ້ນີ້ ໂດຍ ນຳແດ່ ໄວ້ອັນນີ້ ພໍຍາມອັນປີໜ້າມາເຮົາກໍເຮັດໝາກໄມ້ ປູກໝາກໄມ້ຊີ້ນະໝອນ. ໂດຍ. ເພາະວ່າອ້າຍເພິ່ນບອກວ່າ ໂອ້ຍ ເຮີມເອີຍ ໂດຍ ວ່າຊັ້ນວ່າ ໄປຖາມອັນນ້ອງມອນໃຫ້ອ້າຍແດ່ເດີ ອັນວ່າ ໂດຍ ເພື່ອນ້ອງເພິ່ນຢາກປູກກ້ວຍແຫຼະ ປູກ ໂດຍ ເທື່ອເລັກເທື່ອນ້ອຍໄປ ວ່າຊັ້ນວ່າ. ໂດຍ. ປູກເທື່ອເລັກເທື່ອນ້ອຍກໍໄດ້ຢູ່ແລ້ວວ່າໝອນ. ໄດ້. ໄດ້ເນາະ. ໂດຍ. ໄກ່ໂຕກະແພເຕີບເດ້ນີ້ໝອນເອີຍ ໄກ່ກັນເນາະ. ໂດຍ. ມີແຕ່ວ່າດຽວມື້ແລງນີ້ລຸງຊິໂທບອກອ້າຍເພິ່ນວ່າ ນ້ອງມອນເພິ່ນຢາກປູກຢູ່ ລາວເຮັດສວນຜັກສວນຫຍ້າຊີ້ແຫຼະພີ່ນ້ອງເອີຍ ໃຄກວ່າຢູ່ຊື່ໆ ໃຄກວ່າຂໍໝູ່ກິນນຳວ່າເນາະ. ໂດຍ. ອັນສວນນັ້ນວ່າທາງນ້ຳສ້າງກອກພຸ້ນເປັນໝາກແລ້ວບໍ່ ໝາກເຜັດ? ເປັນແລ້ວ. ພໍໄດ້ກິນຢູ່ບໍ່? ໝົດກິນແລ້ວ. ໝົດກິນແລ້ວ. ໂດຍ. ໂດຍ ໂດຍ. ໝາກຫຸ່ງກໍບໍ່ໄດ້ປູກບໍ່ ມອນ ໂຕບໍ່ໄດ້ປູກຫຸ່ງບໍ່? ຍັງ ຍັງບໍ່ໄດ້ປູກ. ຍັງບໍ່ໄດ້ປູກຊ້ຳ. ໂດຍ ເຮັດໂຮນີ້ແຫຼະປູກ. ໂດຍ ຄັນວ່າເຮົາມີເງິນຍັງວ່າເຮັດຮົ້ວ ອັນນີ້ແຫຼະ ຊື້ໜາມໝາກຈັບກໍໄດ້ພີ່ນ້ອງເອີຍເນາະ ໂດຍ ຫຼືວ່າຕາໜ່າງ ແຕ່ຕາໜ່າງມັນຊິແພງ ໜາມໝາກຈັບມັນກໍຊິຖືກກວ່າ. ໂດຍ. ເຮົາເຮັດຮົ້ວແລ້ວເຮົານິ່ງໄປເລີຍຊີ້ນະ. ໂດຍ. ນີ້ແຫຼະ ເຮົາຖາງຍັງພະນີ້ຍັງ. ໂດຍ ໂດຍ. ອັນນີ້ຄືຄ່ອຍຖາງໄປເນາະ. ໂດຍ ເຂົາຖາງບໍ່ມີແຫຼະ. ມັນຍາມມື້ຄືນບໍ່ມີຈິລໍບໍ່ຮ້ອງບໍ່ເຮີ້ຍນີ້? ຈິລໍແຫຼະ ໝົດເລີຍ ເຂົາຂຸດ. ເຂົາມາຫາຂຸດເອົາ. ໂດຍ. ໂດຍ ໂດຍ. ປີມື້ກີ້ນີ້ລຳໄຍເປັນຫຼາຍບໍ່? ຫຼາຍ ໝົດເຂົາກິນແລ້ວ. ຫຼາຍໝົດເລີຍ. ສອງ ເປັນທັງ ເປັນເບິດທຸກກົກເດ້ບໍ່ມອນ? ໂດຍ ເປັນໝົດ. ຊ່ວງໝາກໄມ້ເປັນ ໂດຍ ລຸງບໍ່ໄດ້ຂຶ້ນມາພີ່ນ້ອງເອີຍ. ໂດຍ ເອີຍ ດົກອີ່ຫຼີ ເປັນ ໂຕນີ້ກະດົກ ໂຕພຸ້ນກະດົກ. ໂດຍ ໝາກມ່ວງໝາກຫຍັງ ພໍໄດ້ກິນນະມອນເນາະ. ໂດຍ ພໍກິນແຫຼະ. ອັນຫຼັງນີ້ເພິ່ນປຸກໃໝ່ບໍ່ເຮີ້ຍນີ້? ປຸກຫຍັງ? ບາດເຮືອນນ້ອຍຫຼັງນີ້ເພິ່ນປຸກໃໝ່ບໍ່ ຫຼືວ່າຫຼັງອັນເກົ່າຕະກີ້? ບໍ່ມີ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ມາແຕ່ລະລອບນີ້ກໍເຊົ່າຫ້ອງພັກຄືນລະ 200,000 200,000 ມາປຸກຕູບ ມັນວ່າຂ້າງເຮືອນໄອ້ມອນນີ້ບໍ່ ນອນຢູ່ໃຫ້ມັນແລ້ວຊະ. ແພງແຫຼະ ເນາະ ໝໍເນາະ. ສະໄໝນີ້ແພງໝົດ. ໂດຍ ມາປຸກຕູບນອນຢູ່ພີ້ ຈະວ່າບໍ່ເປືອງເງິນຄ່າບ້ານພັກຍ້ອນບໍ່ຈັກ. ໂດຍ ແພງໝົດ. ລ້ຽງໄກ່ໄປນຳເນາະ ມອນ ມີຈັກໂຕແລ້ວ ມອນ ໄກ່ໂຕ ໄລ່ນັບເບິ່ງບໍ່ນ້ອງ? ນັບ ເຮົາບໍ່ຮູ້ ບໍ່ໄດ້ນັບ. ຮະ? ບໍ່ໄດ້ນັບ. ບໍ່ໄດ້ນັບ. ໂດຍ. ສົມມຸດວ່າມັນເຫ່ຍມັນຫາຍໄປແລ້ວ ເຮົາຊິຮູ້ບໍ່ວ່າມັນ ຮູ້ແຫຼະ ຈື່ແຫຼະ. ຈື່ບໍ່? ໂດຍ. ຈື່ແຫຼະ ໄປແລ້ວ ເຮົາໄປໝົດແລ້ວ. ໄປເບິດແລ້ວ. ໂດຍ ຢູ່ພຸ້ນ ໄປ. ມັນລ້ຽງງ່າຍຢູ່ພີ່ນ້ອງເອີຍ ໂດຍ ເດີ່ນມັນກວ້າງ. ໂດຍ. ອັນນີ້ນີ້ຄືປູກໄວ້ແຕ່ກີ້ພຸ້ນເນາະ ໝໍເນາະ. ແມ່ນແຫຼະ ມາກິນແທ້. ປູກຕັ້ງແຕ່ເລີ່ມແລກພຸ້ນພີ່ນ້ອງເອີຍ ໂຕນີ້ນະ. ມະເຂືອຫຍັງເຮີ້ຍ? ໂດຍ ມະເຂືອ. ມະເຂືອມ່ວງບໍ່? ແມ່ນ. ບໍ່ແມ່ນບໍ່ ມະເຂືອມ່ວງ? ບໍ່ແມ່ນ. ມະເຂືອທຳມະດານີ້ບໍ່ ມອນ? ນີ້ແຫຼະ ໝາກ ໝາກຂາວ. ໂດຍ ໝາກຂາວ. ນີ້ເດ້ ກໍຍັງພໍໄດ້ກິນຢູ່ ໝາກເຜັດກໍໄດ້ ພໍໄດ້ເກັບຢູ່. ໂດຍ ນີ້ແຫຼະ ເກັບຕົວນີ້ແຫຼະກິນ ບໍ່ມີກໍເກັບຢູ່ນີ້ ມີເງິນກໍເກັບຢູ່ນີ້ກິນ. ໂດຍ. ຊຸມື້ນີ້ບໍ່ໄດ້ໄປໃສເລີຍ? ບໍ່ ມື້ນີ້ພັກ ມື້ອື່ນກະໄປຮູດເຂົ້າ. ມື້ອື່ນຮູດເຂົ້າ. ໂດຍ. ຂີ່ລົດໄປບໍ່ນ້ອງ ຫຼືວ່າໂຕຊິ ອັນນີ້ໄປ? ຂີ່ລົດນີ້ແຫຼະ. ຂີ່ລົດໄປ. ໂດຍ. ຫ້ອງນ້ຳຫ້ອງໃນກໍໃຊ້ໂອເຄຢູ່ບໍ່ມອນ? ໃຊ້. ໃຊ້ຢູ່ເນາະ. ນ້ຳໃຊ້ກໍຢູ່ນີ້ບໍ່? ເອົານ້ຳນີ້ແຫຼະ. ໂດຍ ໂດຍ. ມັນກໍຍັງສູບເບິ່ງດູມອນ ມັນແຮງຢູ່ບໍ່ນ້ອງ? ບໍ່ແຮງແຫຼະ. ຮະ? ນີ້ແຫຼະ ຊ່ຳນີ້ແຫຼະແຮງ. ນີ້ ຊ່ຳນີ້ບໍ່? ໂດຍ ຊ່ຳນີ້. ກໍໄດ້ຢູ່ ມັນບໍ່ໄດ້ເມື່ອຍປານໃດ. ເມື່ອຍຄືກັນແຫຼະ ກໍສູບ. ຮະ? ນ້ຳສູບກໍເມື່ອຍແຫຼະ. ເມື່ອຍຄືກັນບໍ່? ໂດຍ. ດຽວວ່າ ແມ່ນນ້ຳ. ເປັນໃດ ຝົນຕົກຝົນລົງມາ ຮົ່ວຢູ່ບໍ່ນ້ອງເຮືອນ? ຮົ່ວແຫຼະ. ຮົ່ວທາງໃດ? ຮົ່ວລາວເອັດນີ້ແຫຼະ ຮົ່ວຢູ່ນີ້ແຫຼະ ກັນຢູ່ ເຂົາເຕາະນີ້ແຫຼະ ຮົ່ວ. ແຕ່ຮົ່ວບໍ່ຫຼາຍເນາະ. ໂດຍ ຮົ່ວ. ທັງໝ່ອງນອນນັ້ນ ຮົ່ວຢູ່ບໍ່? ຮົ່ວຊະໜ້ອຍ ບໍ່ໄດ້ຮົ່ວຫຼາຍ. ໂອ້ ໂດຍ ໂດຍ ໂດຍ. ຢູ່ນີ້ຢູ່ກັນຈັກຄົນຊຸມື້ນີ້ ຢູ່ໃນໝູ່ບໍລິເວນນີ້ ຢູ່ຊ່ຳນີ້ແຫຼະຕິ? ຊ່ຳນີ້ແຫຼະເຂົາຢູ່. ບໍ່ມີຫຼາຍຢູ່ບ້ານນີ້. ໂດຍ ໂດຍ. ກະງຽບສະຫງົບດີເນາະ ເນາະ ເວົ້າງ່າຍຊະ. ໂດຍ. ບໍ່ໄດ້ຈົ່ມຫາເຮົາບໍ່ເຮີ້ຍ? ຈົ່ມແຫຼະ ຄິດຮອດແຫຼະ. ບໍ່ໄດ້ເຫັນແຕ່ເຫິງເລີຍເນາະ. ໂດຍ ບໍ່ໄດ້ເຫັນແຕ່ເຫິງ. ໄດ້ຫຍັງຊິກິນມື້ນີ້? ບໍ່ໄດ້ກິນຫຍັງ ກິນໜໍ່ໄມ້ ໄປຫາໜໍ່ໄມ້. ໂດຍ. ກິນໜໍ່ໄມ້. ໂດຍ. ຢູ່ໄຮ່ໂຕ ອັນວ່າໜູຫຍັງບໍ່ມີບໍ່ມອນ? ບໍ່ມີແຫຼະ ບໍ່ໄດ້ເຫັນໜູ. ໜູ ພວກໜູ ພວກອັນນີ້ນີ້ບໍ່ມີເນາະ? ບໍ່ມີ ເຮົາບໍ່ໄດ້ເຫັນຢູ່ໄຮ່ເຮົາ. ຢ້ານວ່າມັນມາກິນເຂົ້າຮົງເຂົ້າໄຮ່. ໂດຍ. ບໍ່ມີຕິເຮີ້ຍ. ອັນນັ້ນນະເຮືອນຄົວບໍ່ມອນ ຕອນນັ້ນນະບໍ່? ແມ່ນແຫຼະ ເຮັດຢູ່ນີ້ແຫຼະ ຢ້ານເປື້ອນເຮືອນຝົນມັນໄໝ້. ອັນວ່າອັນຫ້ອງຄົວທີ່ເຮັດໃຫ້ກໍບໍ່ໄດ້ຈຸເລີຍ ໄຟກໍໄດ້? ບໍ່ ບໍ່ໄດ້ຈຸ. ເກັບໄວ້ຫຍັງຕົວນັ້ນນະ? ເກັບເອົາໄວ້ເຄື່ອງໄວ້ເຂົ້ານີ້ແຫຼະ. ອໍ ເອົາໄວ້ເຂົ້າໄວ້ຂອງເນາະ. ໂດຍ. ອັນນີ້ນີ້ໄວ້ແຕ່ງກິນນີ້ຄືເຮືອນຫຼັງນີ້. ໂດຍ. ອົາໄວ້ໄກ່ໄວ້ຢູ່ພຸ້ນໝົດເລີຍ. ໄກ່ນີ້ໄວ້ຄອກຢູ່ນີ້ບໍ່ເຮີ້ຍ? ແມ່ນແຫຼະ ນີ້ຄອກສອງເລີຍ. ອໍ ເຮັດຢູ່ນີ້ແຫຼະ. ໂດຍ ໂດຍ ຈາກສອງໂຕເດ້ພີ່ນ້ອງເອີຍ ມາເປັນ ໂດຍ ບໍ່ແມ່ນຮອດ 20 ເລີຍບໍ່ມ່ອນ? ໂດຍ ເຮົາບໍ່ຮູ້ ທີ່ນີ້ແຫຼະໄກ່ເຮົາ ບໍ່ໄດ້ນັບ. ນີ້ເດ້ ນີ້ກໍແມ່ນແຫຼະ. ອັນນີ້ແມ່ກົກແມ່ເກົ່າມັນບໍ່ນີ້ນະ? ແມ່ນ ແມ່ເກົ່າແຫຼະ. ເອີ ແມ່ເກົ່າກວ່າໝູ່. ໂດຍ. ພີ່ນ້ອງເອີຍເນາະ ມີແຕ່ວ່າຊິບອກອ້າຍລາວດອກ ອ້າຍເພິ່ນບອກວ່າແວະຫຼິ້ນນຳສາວມອນແດ່ເດີ ໄດ້ຖາມລາວວ່າ ລາວຢາກປູກບໍ່ກ້ວຍວ່າຊັ້ນ ຄັນປູກແລ້ວອ້າຍຊິຈັດການໃຫ້ວ່າຊັ້ນວ່າ ພີ່ນ້ອງເອີຍ. ໂດຍ ກໍມີແຕ່ວ່າຖ້າຕິດຕາມເບິ່ງວ່າອ້າຍເພິ່ນຊິຝາກມາໃຫ້ນ້ອງເພິ່ນປູກກ້ວຍເທົ່າໃດເນາະ. ອັນນີ້ກໍຍັງບໍ່ຮູ້ ລຸງເພິ່ນໃຫ້ ໂດຍ ຂຶ້ນມາຖາມກ່ອນ. ໂດຍ. ທາງອ້າຍໃຫຍ່ໃຈດີກໍໄດ້. ໂອ້ຍ ໄປ ມາມື້ນີ້ກໍບໍ່ໄດ້ມີຫຍັງມາຝາກໄດ້ມອນເດ້. ໂດຍ. ເບິ່ງ ຊິໄປຫາເບິ່ງ ອັນວ່າເອົາມາມ່າລຸງບຸນເລີຍຊື້ໄວ້ ບໍ່ໄດ້ແວະ ຝົນຕົກມື້ກີ້ນີ້. ແບ່ງໃຫ້ນ້ອງໃຫ້ນຸ່ງເພິ່ນຕົ້ມກ່ອນພີ່ນ້ອງເນາະ ດຽວຊື້ຄືນລາວ. ເອີຍ ບ່າວຍາວ ບ່າວປະທານປ້ອງກະເມືອເບິດລະ. ໂດຍ ໄປ ພີ່ນ້ອງເອີຍ. ໄດ້ໝູ່ມາແຕ່ທາງໃດພອນ? ບໍ່ ເອົາອີກລະ ສະບາຍດີລູກຫຼານ. ສະບາຍດີ. ໃຊ້ເຮືອນທີ່ເຈົ້າ ໃຊ້ເຮືອນທີ່ເຈົ້ານະ? ຮະ? ນີ້ເຮືອນລາວ ແຕ່ລົບນີ້ແຫຼະ. ເອົ້າ ສາມສາວ ເອົ້າ ມາມ່າ ໂອ້ຍ ລົດຫັ້ນ ເຫັນບໍ່ ເຮຍຊ້ຳ. ຢືມກ່ອນເດີ ບໍ່ບຸນເດີ. ໂດຍ. ເອົ້າ ພໍໄດ້ຕົ້ມ ບໍ່ໄດ້ຂຶ້ນມາຫາແຕ່ເຫິງແຫຼະ. ໂດຍ ໂດຍ. ຝົນຕົກມານີ້ ນ້ຳໄຫຼເຂົ້າເຮືອນຢູ່ບໍ່ມອນ? ໂດຍ. ໄຫຼເຂົ້າຢູ່ບໍ່? ເຂົ້າແຫຼະ ເຂົ້າທາງນີ້ເລີຍ ເຂົ້າ. ເອີ ມັນພະ ມີແຕ່ວ່າໃຫ້ມັນລົງໄປທາງນີ້ເນາະ. ໂດຍ ມັນພະໝົດ. ມັນກໍພະເຂົ້າຢູ່. ໂດຍ. ແຕ່ວ່າມັນກໍບໍ່ໄດ້ໄຫຼເຂົ້າປານໃດເນາະ. ລາວໄດ້ເຮັດສູງນີ້ນັ້ນພະ ເຮັດສູງໆແບບນີ້ແຫຼະ ລາວບໍ່ໄດ້ສູງເຮັດ. ແລ້ວກໍທຽງພຽງຕ່ຳ ນີ້ນະ ໄວ ທຽງຕ່ຳ ທັງເຮັດ ລາວເຮັດບໍ່ໄດ້ຫຼາຍ. ໂດຍ ນີ້ກໍຫັກແລ້ວ ຫັກແລ້ວ. ໂຍ ປູນມັນບໍ່ຫຼາຍເດ້. ນີ້ແຫຼະ ລາວບໍ່ໄດ້ໃຊ້ຫຼາຍ. ໂດຍ ໄດ້ຢູ່ດອກເນາະ. ໂດຍ. ເອົາ ມີແຕ່ວ່າລຸງຊິເດີນທາງກ່ອນ ຝົນຕົກ ໂດຍ ມື້ນີ້ເນາະແມ່ເນາະ. ໂດຍ ຝົນຕົກ. ບໍ່ໄດ້ໄປຮູດແຄບເຂົ້າໄຮ່ກັນເນາະ? ບໍ່ ມື້ອື່ນ. ພັກ ມື້ນີ້ຢຸດກ່ອນ. ໂດຍ. ຄິດວ່າຊິໄດ້ຈັກສອບແມ່ປີນີ້? ແມ່ບໍ່ຮູ້. ເອີ ລາວບໍ່ຮູ້ພາສາ. ໂດຍ ລາວບໍ່ຮູ້ພາສາ. ເອີ ໂດຍ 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 ໄປສະ ບໍ່ບຸນ ໄປ. ໂດຍ ມີແຕ່ວ່າອັນນີ້ແຫຼະພີ່ນ້ອງເອີຍ ຢ້ານຝົນຕົກ ຫ້າມເມືອເດີມອນເດີ. ໂດຍ. ເອົາ ສະບາຍດີປ້າລຸງແດ່ເດີ. ເອົາ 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 ໂດຍ ເອົາ ສະບາຍດີເດີແມ່ເດີ ຢູ່ດີມີແຮງເດີ. ໂດຍ ເມືອແລ້ວ ສາວໆນ້ອຍ ບາຍບາຍ. ເອີ ນ້ອງພອນກັບອັນວ່າ ອັນນີ້ເພິ່ນ ພີ່ນ້ອງເອີຍ. ຮະ? ບໍ່ໄດ້ເດ້ ບໍ່ບຸນ ບໍ່ໄດ້. ເອົາເນາະພີ່ນ້ອງ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງ. ສຳລັບຄລິບນີ້ກໍຂໍໃຫ້ຢູ່ດີມີແຮງພີ່ນ້ອງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນເນາະພີ່ນ້ອງເນາະ. ມາຢ້ຽມມາຢາມທາງສາວມອນພີ່ນ້ອງເອີຍ ພໍດີອ້າຍເພິ່ນໃຫ້ຂຶ້ນມາຖາມນ້ອງເພິ່ນປູກກ້ວຍປູກອ້ອຍແຫຼະ ຫຼາຍເທື່ອແຫຼະ ລຸງກໍໄດ້ ກໍບໍ່ໄດ້ຂຶ້ນມາເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເບິດທຸກຜູ້ທຸກຄົນພີ່ນ້ອງເອີຍ.